ດີທຸກຄົນ, ກັບມາເຈີກັນອີກເຊັ່ນເຄີຍເນາະ ຫຼັງຈາກທີ່ວ່າຕຸກກະຫ່າງຫາຍຈາກການເຮັດອາຫານໄປຫຼາຍມື້ເນາະ. ເຊິ່ງມື້ນີ້ກະທີ່ເຫັນຢູ່ນີ້ກະຈະເປັນປໍເປຍະທອດເນາະ, ເຊິ່ງສີງາມໆ ເປັນຕາແຊບແບບນີ້ ກະມີວິທີການເຮັດທີ່ວ່າບໍ່ໄດ້ຍາກເລີຍທຸກຄົນເນາະ. ນີ້ມາເບິ່ງນຳກັນເລີຍ. ອັນດັບແລກກໍຄືຕຸກຈະໃຊ້ເປັນກຸ້ງແບບນີ້ເດີທຸກຄົນເດີ. ນີ້ກະກຸ້ງທີ່ວ່າໃຊ້ເປັນກຸ້ງສົດເນາະ, ເຊິ່ງກຸ້ງທີ່ເຂົາເຈົ້າຍັງບໍ່ໄດ້ລວກ ບໍ່ໄດ້ແກະກາບອີ່ຫຍັງເລີຍເນາະ, ເພາະວ່າເຮົາກໍຈະມາແຊ່ນ້ຳໃຫ້ເຢັນ ເພາະວ່າຕຸກກະຫາກໍອອກມາຈາກຕູ້ແຊ່ເນາະ ຕູ້ຟຣີເຊີ ຊິກະໃຫ້ກຸ້ງຫັ້ນອ່ອນຕົວກ່ອນ ເພາະວ່າເຮົາກໍຈະມາແກະເອົາໃນສ່ວນຂອງກາບ ແລ້ວກໍຈະມາເອົາເສັ້ນດຳໆທີ່ຢູ່ນຳສັນຫຼັງກຸ້ງຫັ້ນອອກເນາະທຸກຄົນເນາະ. ນີ້ກໍຈະເລືອກໃຊ້ເປັນກຸ້ງສົດແບບນີ້ເດີທຸກຄົນເດີ. ເວລາມາເຮັດກະປໍເປຍະທອດແບບນີ້ຫັ້ນນະ ມັນຈະແຊບເນາະ, ເນື້ອກຸ້ງກໍຈະເດ້ງຫັ້ນນະທຸກຄົນ. ນີ້ກໍຈະປະມານນີ້ ນ້ອງກຸ້ງ ອັນນີ້ບໍ່ແນ່ໃຈວ່າເປັນກຸ້ງແມ່ນ້ຳ ຫຼືວ່າກຸ້ງອີ່ຫຍັງທຸກຄົນ. ຜູ້ໃດຮູ້ກໍລອງຄອມເມັນບອກເບິ່ງເນາະ. ອັນນີ້ຕຸກກໍໄປຊື້ມາຈາກຮ້ານຄ້າທີ່ເຂົາເຈົ້າຂາຍແຫຼະເນາະ, ກໍຈະມາຕັດເອົາໃນສ່ວນຂອງສ່ວນຫົວຫັ້ນ ເຮົາຈະບໍ່ໃຊ້ເດີທຸກຄົນເດີ, ຕຸກຈະເອົາອອກເນາະ ແລ້ວກໍຈະແກະກາບມັນອອກ ແລ້ວກໍຈະເອົາໃນເສັ້ນດຳໆທີ່ວ່າຢູ່ສັນຫຼັງຂອງກຸ້ງຫັ້ນອອກເນາະທຸກຄົນເນາະ. ອັນນີ້ຕຸກກໍຈະຄ່ອຍໆແກະໄປກ່ອນ. ນີ້ກໍຄືຂັ້ນຕອນຂອງການກະກຽມໃນສ່ວນຂອງກຸ້ງວ່າຊັ້ນຊະເນາະ, ເພາະວ່າໃນເອັກໂຣລ ແລະ ປໍເປຍະທອດຂອງມື້ນີ້ຫັ້ນ ຕຸກຈະໃຊ້ເປັນກຸ້ງ ແລ້ວກະໝູບົດເນາະທຸກຄົນເນາະ. ແຕ່ວ່າອັນດັບແລກກໍຄືມາຕຽມໃນສ່ວນຂອງກຸ້ງແບບນີ້ເລີຍເນາະ. ດຽວເຮົາຈະຄ່ອຍໆແກະໄປນຳກັນກ່ອນເນາະທຸກຄົນເນາະ. ອັນນີ້ກໍເປັນເສັ້ນດຳໆທີ່ຢູ່ສັນຫຼັງກຸ້ງແບບນີ້ຫັ້ນ ເຮົາຕ້ອງໄດ້ເອົາອອກເດີທຸກຄົນເດີ. ແຕ່ວ່າກໍຈະໃຊ້ເປັນໄມ້ປາຍແຫຼມແບບນີ້ເນາະ ຄິດອອກ ຫຼືວ່າຄີນອອກຫັ້ນແຫຼະທຸກຄົນ. ເຮົາຈະບໍ່ໄດ້ໃຊ້ວິທີທີ່ວ່າປາດ ຫຼືວ່າແລ່ໃນສ່ວນຂອງຫຼັງກຸ້ງອອກເນາະ. ອັນນີ້ຫຼັງຈາກທີ່ວ່າເຮົາແກະກາບແລ້ວ ເອົາໄສ້ ຫຼືວ່າສັນຫຼັງດຳໆເນາະ ໄສ້ຂອງກຸ້ງຫັ້ນອອກລຽບຮ້ອຍແລ້ວ ກໍຈະໄດ້ປະມານນີ້ເນາະທຸກຄົນເນາະ. ໃນສ່ວນຂອງກຸ້ງທີ່ວ່າເຮົາແກະກາບໄວ້ແລ້ວເນາະ, ແຕ່ວ່າໃນສ່ວນຂອງຫົວໂຕນີ້ເຮົາກໍຈະບໍ່ໄດ້ຖິ້ມເດ້ທຸກຄົນ, ກໍຄືຈະເອົາໄວ້ໄປຜັດເອົານ້ຳມັນຂອງຫົວກຸ້ງຫັ້ນແຫຼະ ໄວ້ເປັນເຂົ້າຜັດເຂົ້າຫຍັງກໍໄດ້ຢູ່ເນາະທຸກຄົນເນາະ. ແຕ່ວ່າສ່ວນທີ່ໃຊ້ມື້ນີ້ກໍຈະໃຊ້ສະເພາະໂຕກຸ້ງແບບນັ້ນເນາະ. ແລະ ອັນນີ້ກໍຄືຈະເປັນໝູບົດທີ່ວ່າຈະເລືອກໃຊ້ເປັນໝູບົດຕິດມັນແບບນີ້ເດີທຸກຄົນເດີ. ເວລາເອົາມາເຮັດມັນກໍຈະແຊບເນາະ. ເຊິ່ງວ່າອັດຕາສ່ວນມື້ນີ້ຕຸກບໍ່ໄດ້ເຮັດຫຼາຍດອກ, ໝູບົດກໍປະມານ 200-300 ກຣາມ ປະມານນັ້ນແຫຼະເນາະ, ກຸ້ງກໍປະມານ 20 ໂຕ. ແລະ ສ່ວນວ່າເຮົາມາປຸງໃສ່ຂອງທີ່ວ່າເຮົາຈະໄປຫໍ່ຫັ້ນ ກໍຄືເປັນຜົງຊູລົດ ຫຼືວ່າເອີ້ນວ່າໃດ ຄະນໍເນາະ, ລົດໄກ່ລົດໝູໄດ້ທັງນັ້ນເດີທຸກຄົນເດີ. ກະທຽມຜົງ, ຊີອິ້ວ, ຊອດຫອຍ, ນ້ຳຕານອີ່ຫຍັງ ຫຼືວ່າພິກໄທ ຊີ້ກໍເປັນເຄື່ອງປຸງພື້ນຖານທົ່ວໄປເລີຍເນາະ ທີ່ວ່າເຮົາຈະມາປຸງ ຫຼືວ່າມາຄຸກເຄົ້າ ທີ່ເຮົາຈະໄປເຮັດໃສ່ຂອງປໍເປຍະທອດມື້ນີ້ເນາະທຸກຄົນເນາະ. ນີ້ຕຸກກໍຈະໃສ່ລວມກັນລົງໄປ ແລ້ວເຮົາເຖິງຈະມາຄຸກເຄົ້າໃຫ້ເຂົ້າກັນເນາະ. ອັນນີ້ເຮົາກໍຈະມາຄຸກເຄົ້າໃຫ້ເຂົ້າກັນ ພໍປະມານວ່າເຄື່ອງປຸງຫັ້ນເຂົ້າກັບເນື້ອຂອງເນື້ອໝູບົດຊີ້ກໍໄດ້ແລ້ວເດີທຸກຄົນເນາະ. ອັນນີ້ເນາະ ເຊິ່ງວ່າອັດຕາສ່ວນຕຸກບໍ່ໄດ້ຂຶ້ນໃຫ້ເນາະ ສຳລັບມື້ນີ້ຫັ້ນ ລົດຊາດແບບມັກແບບອ່ອນແບບກາງແບບເຂັ້ມແບບໃດກໍຄືສາມາດປຸງໄດ້ຕາມເຄື່ອງປຸງທີ່ຂຶ້ນໃຫ້ຫັ້ນເລີຍເນາະທຸກຄົນເນາະ. ນີ້ກໍຈະປະມານນີ້ ກໍຈະຄຸກເຄົ້າໃຫ້ເຂົ້າກັນກ່ອນເນາະ. ອັນນີ້ກໍຖືວ່າໄດ້ແລ້ວເນາະ ໃນສ່ວນຂອງໝູບົດແລ້ວກໍກຸ້ງ ສຳລັບທີ່ວ່າເຮົາຈະມາເຮັດໄສ້ຂອງປໍເປຍະທອດມື້ນີ້ເນາະທຸກຄົນເນາະ. ລຽບຮ້ອຍແລ້ວກໍຄືມາເບິ່ງໃນອັນຕໍ່ໄປ ກໍຄືຈະເປັນໃນສ່ວນຂອງສະປຣິງໂຣລ ຫຼືວ່າແຜ່ນເອັກໂຣລຫັ້ນແຫຼະທຸກຄົນ, ແຜ່ນປໍເປຍະທີ່ວ່າເຂົາເຈົ້າເຮັດແບບສຳເລັດຮູບແບບນີ້ມາແລ້ວເນາະ. ນີ້ກໍສະດວກສະບາຍຢູ່ທຸກຄົນ. ສ່ວນຫຼາຍຫັ້ນຕຸກກໍຈະມັກໃຊ້ຍີ່ຫໍ້ນີ້ເດ້ທຸກຄົນ, ແຕ່ວ່າຂອງຄົນອື່ນເດ ບໍ່ຮູ້ວ່າເຂົາເຈົ້າເຮັດແນວໃດເນາະ. ສຳລັບໂຕນີ້ນະ ແຜ່ນກໍຄືຈະບາງໜຽວດີ ແລ້ວກໍບໍ່ຂາດບໍ່ແຕກງ່າຍ ເວລາທີ່ວ່າເຮົາຫໍ່ ແລ້ວເວລາທີ່ວ່າເຮົາເອົາໄປທອດຫັ້ນນະທຸກຄົນ ກໍຈະແຊບໆ ແລ້ວກໍຈະກອບດີເລີຍແບບນີ້ເນາະ. ສຳລັບໂຕນີ້ກໍຄືໃຊ້ມາຫຼາຍປີ ກິນມາຫຼາຍປີແລ້ວວ່າຊັ້ນຊະເນາະ. ນີ້ກໍຈະລຽບຮ້ອຍໃນສ່ວນຂອງໂຕນັ້ນ ແລ້ວກໍຄືທີ່ເຫັນໂຕນີ້ຈະເປັນໄຂ່ເດີທຸກຄົນ ເປັນໄຂ່ໄກ່ເນາະ ທີ່ວ່າເຮົາຈະເອົາມາ ແປະ ຫຼືວ່າມາຕິດແຜ່ນປໍເປຍະໃນຕອນທ້າຍ ເວລາທີ່ວ່າເຮົາຫໍ່ແລ້ວເນາະ. ນີ້ກໍຄືກຸ້ງກໍຈະເອົາມາບັ້ງກ່ອນເດີທຸກຄົນເດີ ເອີ້ນວ່າໃດ ມາບັ້ງ ມາຕັດໃຫ້ເປັນຂໍ້ ສອງສາມຂໍ້ກໍແລ້ວແຕ່ເນາະ ໄດ້ຄືກັນ ເພາະວ່າໂຕກຸ້ງຖ້າເຮົາບໍ່ເອົາມາບັ້ງ ມັນຈະຫົດຕົວເນາະທຸກຄົນເນາະ ມັນຈະເປັນກົງໆແບບນັ້ນ ເຮົາມາບັ້ງຊີ້ ມັນກໍຈະຢຽດຍາວອອກເນາະ. ອັນນີ້ກໍຄືລຽບຮ້ອຍເນາະ ໄດ້ໃນສ່ວນຂອງກຸ້ງ ກໍຄືຈະເຫັນເລີຍວ່າ ເວລາທີ່ເຮົາເອົາກຸ້ງມາບັ້ງຫັ້ນນະ ກຸ້ງກໍຈະໂຕຢຽດ ໂຕຊື່ ໂຕຕົງແບບນີ້ເລີຍ ແລ້ວມັນກໍຈະເຮັດໃຫ້ເຮົາຫໍ່ງ່າຍເນາະທຸກຄົນເນາະ. ນີ້ຫຼັງຈາກທີ່ວ່າເຮົາລຽບຮ້ອຍໄດ້ທຸກເຄື່ອງປະກອບທຸກອັນທີ່ວ່າເຮົາຕ້ອງການຫໍ່ລຽບຮ້ອຍ ກໍຄືຈະມາເລີ່ມຫໍ່ເລີຍທຸກຄົນ. ນີ້ການຫໍ່ກໍຕຸກຈະເຮັດໃຫ້ເບິ່ງເປັນອັນໜຶ່ງສອງອັນປະມານນັ້ນເນາະ ຊ້າໆ ສະໂລໃຫ້ເບິ່ງ ແຕ່ວ່າຕໍ່ໄປກໍຄືອາດຈະໃຊ້ເປັນແບບທາມແລັບຖ່າຍໃຫ້ມັນໄວຂຶ້ນເນາະທຸກຄົນເນາະ. ຖ້າວ່າຈະເຮັດໄປຕາມແບບ ໂອ້ ທຸກອັນເລີຍຊ້າໆໄປນີ້ ແບບກໍຄືໃຊ້ເວລາດົນເດ້ທຸກຄົນ. ອັນນີ້ການຫໍ່ກໍງ່າຍໆເນາະທຸກຄົນເນາະ ໃຫ້ທຸກຄົນລອງສັງເກດເບິ່ງວິທີຫໍ່ແບບນີ້ເລີຍເນາະ. ການທີ່ວ່າຫໍ່ປິດທ້າຍປິດຫົວແບບນີ້ ກໍເວລາທອດຫັ້ນນະ ເນື້ອຂອງໝູບົດມັນກໍຈະບໍ່ໄດ້ອອກມາເດ້ທຸກຄົນ. ເຮົາຈະໃຊ້ພັບເປັນປາຍດ້ານນີ້ ເຮົາກໍຈະພັບປິດແບບນີ້ເລີຍເນາະ ປິດຂອງໂຕກຸ້ງໄວ້ເລີຍ ແລ້ວກໍຈະພັບທັບປີ້ນກັບໄປແບບນີ້ ແລ້ວກໍຈະໂລ້ ຫຼືວ່າຈະມ້ວນໆໄປເລີຍ. ໃນສ່ວນຂອງປາຍ ເອີ້ນວ່າແນວໃດ ປາຍແຜ່ນຂອງແຜ່ນປໍເປຍະເນາະ ທີ່ເຮົາຈົ່ງໄວ້ໃນຕອນທ້າຍ ກໍຄືເຮົາຈະໃຊ້ໄຂ່ມາຕິດກັບເວລານີ້ນີ້ແຫຼະທຸກຄົນ ໃຊ້ໄຂ່ແປະຕິດ ເພື່ອວ່າບໍ່ໃຫ້ແຜ່ນປໍເປຍະຫັ້ນຄາຍຕົວ ຫຼືວ່າມາຍອອກເນາະທຸກຄົນເນາະ. ກໍຈະປະມານນີ້ເນາະທຸກຄົນ. ດຽວຕຸກກໍຄ່ອຍໆຫໍ່ໃຫ້ເບິ່ງອັນໜຶ່ງສອງອັນຊ້າໆເນາະ ປະມານນີ້. ການຫໍ່ກໍບໍ່ໄດ້ຍາກເລີຍ ຄ່ອຍໆຫໍ່ ໃຈເຢັນ ກໍຈະໄດ້ອັນທີ່ງາມແບບນີ້ເລີຍເນາະ. ອັນນັ້ນກະ ນີ້ຈະເປັນໂຕສຸດທ້າຍແລ້ວເນາະ ຕຸກດຽວຈະເຮັດລອງໃຫ້ເບິ່ງຊ້າໆອີກລອບໜຶ່ງເນາະທຸກຄົນ ຢ່າງໃນຕອນຕົ້ນ ແລ້ວກະຕອນທ້າຍປະມານນີ້ເນາະ. ແຕ່ວ່າບາງຊ່ວງບາງຕອນຂອງວິດີໂອໃນການຫໍ່ກະໄດ້ຖ່າຍເປັນທາມແລັບ ກະເລັ່ງເວລາ ຫຍໍ້ເວລາໃຫ້ສັ້ນລົງ ຫຼືວ່າໃຫ້ໄວເຂົ້າທຸກຄົນ ເພື່ອຖ້າວ່າເຮົາເອົາໄປຕາມສະເຕັບທຸກອັນທີ່ວ່າເຮົາຫໍ່ແທ້ ໂອ້ ເປັນຊົ່ວໂມງພຸ້ນແຫຼະທຸກຄົນເນາະ. ແຕ່ອັນນີ້ເຮົາກະບໍ່ສາມາດເຮັດຍາວຂະໜາດນັ້ນໄດ້ເນາະ ເພາະວ່າຜູ້ເບິ່ງກະຈະທົນເບິ່ງດົນຂະໜາດນັ້ນກະຄືຊິບໍ່ໄຫວເນາະທຸກຄົນເນາະ. ແຕ່ວ່າອັນນີ້ກະອັນໜຶ່ງສອງອັນເຮັດຊ້າໆໃຫ້ເບິ່ງວິທີຫໍ່ແບບນີ້ກະ ຖ້າວ່າຜູ້ໃດທີ່ຢາກລອງເອົາໄປຮຽນເຮັດ ຫຼືໄປຫໍ່ກະເບິ່ງແລ້ວກະໜ້າຈະເຮັດໄດ້ເນາະທຸກຄົນເນາະ. ນີ້ກະຈະປະມານນີ້ເນາະ ໃນການຫໍ່ປໍເປຍະ ຫຼືວ່າປໍເປຍະທອດເນາະ ປໍເປຍະທີ່ວ່າເຮົາຈະໄປທອດນັ້ນແຫຼະທຸກຄົນ ຫຼືວ່າ egg roll ໃນພາສາອັງກິດເຂົາເຈົ້າກໍເອີ້ນວ່າ egg roll ເນາະ ປະມານນີ້. ໜ້າຕາກໍຈະອອກມາປະມານນີ້ເລີຍທຸກຄົນ ຫໍ່ໄດ້ຫໍ່ບໍ່ນ້ອຍບໍ່ໃຫຍ່ ງາມໆແບບນີ້ເລີຍເນາະ. ແຕ່ວ່າຫຼັງຈາກທີ່ວ່າໄດ້ຫໍ່ແລ້ວລຽບແບບນີ້ຫັ້ນນະທຸກຄົນ ກະອັນນີ້ອາດຈະເປັນເຄັດລັບຢ່າງໜຶ່ງ ແຕ່ຄົນອື່ນຕຸກບໍ່ຮູ້ວ່າເຂົາເຈົ້າຈະທອດເລີຍບໍ່ເນາະ. ແຕ່ສຳລັບຕຸກຫັ້ນຈະເອົາໄປແຊ່ແຂງ ຫຼືວ່າໄປໃສ່ຟຣີເຊີໄວ້ປະມານ 3-4 ຊົ່ວໂມງ ໃຫ້ແຂງຕົວກ່ອນ ແລ້ວເຮົາເຖິງຈະເອົາໄປທອດ ມັນຈະງາມ ແຜ່ນປໍເປຍະຈະບໍ່ແຕກ ຈະບໍ່ຄາຍຕົວ ແລ້ວເວລາທີ່ວ່າເຮົາທອດຫັ້ນນະ ກໍຈະງາມເດ້ທຸກຄົນ. ນີ້ຕຸກກໍຈະເອົາໄປແພັກໃສ່ຕູ້ຟຣີເຊີສຳລັບແຊ່ແຂງໄວ້ກ່ອນເນາະ ຈັກ 3-4 ຊົ່ວໂມງກ່ອນຊີ້. ສຳລັບມື້ນີ້ຫັ້ນ ຕຸກກະບໍ່ສະບາຍແດ່ທຸກຄົນ ອາດຈະຟັງສຽງຕິດໆຂັດໆ ຫຼືວ່າສຽງແຫບໆແດ່ຊີ້ ກະຕ້ອງຂໍອະໄພເນາະ ດ້ວຍທີ່ວ່າບໍ່ສະບາຍ ເປັນຫວັດເປັນໄອມາຫຼາຍມື້ແລ້ວທຸກຄົນ. ອັນນີ້ກະເປັນເຫດຜົນໜຶ່ງທີ່ວ່າບໍ່ໄດ້ອັດສຽງລົງຄລິບມາໃຫ້ໄດ້ເບິ່ງເນາະ. ນີ້ຫຼັງຈາກທີ່ວ່າຕຸກມາຈັດລຽງໃສ່ຖາດແບບນີ້ແລ້ວ ກະຈະປິດດ້ວຍແຜ່ນຟອຍແບບນີ້ເນາະ ແຜ່ນອາລູມີນຽມແບບນີ້ ແລ້ວກ່ອນທີ່ວ່າຈະເອົາເຂົ້າຟຣີເຊີ ກະປະມານ 3-4 ຊົ່ວໂມງ ພໍໃຫ້ປໍເປຍະຂອງເຮົາມັນແຂງຕົວແລ້ວ ເຮົາເຖິງຈະເອົາມາທອດເດີທຸກຄົນເດີ. ນີ້ກໍປະມານນີ້ເນາະ ຫຼັງຈາກທີ່ວ່າເລັ່ງລັດຕັດຕອນເນາະທຸກຄົນ. ອັນນີ້ກໍຄືເຮົາໄປແຊ່ໃນຟຣີເຊີ ຕູ້ເຢັນ ໃນຕູ້ແຊ່ແຂງມາລຽບຮ້ອຍແລ້ວເນາະ ກໍຈະເຫັນວ່າປໍເປຍະ ຫຼືວ່າ egg roll ຂອງເຮົາມັນແຂງໂຕແບບນີ້ແລ້ວໄດ໋ທຸກຄົນ ຈະແຂງໆແບບນີ້ແລ້ວກໍຄືຈະເອົາໄປທອດໄດ້ເນາະ. ນີ້ກໍ ເພາະວ່າເວລາທີ່ຖ້າເຮົາວ່າຫໍ່ແລ້ວທອດເລີຍຫັ້ນນະ ຕຸກເຄີຍເຫັນແລ້ວ ບາງທີແຜ່ນປໍເປຍະມັນຈະຄາຍຕົວ ມັນຈະບໍ່ງາມເລີຍທຸກຄົນ. ຖ້າວ່າເຮົາໄປແຊ່ແຂງກ່ອນ ແລ້ວມັນຈະໄດ້ຂຶ້ນຮູບທີ່ງາມເນາະ. ນີ້ກໍຄືຈະມາຕັ້ງກະທະນ້ຳມັນກ່ອນເນາະທຸກຄົນເນາະ. ນີ້ຕ້ອງຕັ້ງໃຫ້ນ້ຳມັນຮ້ອນກ່ອນ ກ່ອນທີ່ວ່າເຮົາຈະເອົາໃນສ່ວນຂອງປໍເປຍະຫັ້ນລົງໄປທອດເດີທຸກຄົນເດີ. ອັນນີ້ຕຸກກໍຈະມາເຊັກເບິ່ງເນາະ ເອົາມືໃສ່ເບິ່ງ ຖ້າວ່ານ້ຳມັນຮ້ອນໆປະມານນີ້ກໍຖືວ່າໄດ້ແລ້ວເນາະ. ຕຸກກໍຈະເອົາໃນສ່ວນຂອງປໍເປຍະທີ່ວ່າເຮົາຕຽມໄວ້ໃຫ້ແລ້ວລົງມາທອດແບບນີ້ເນາະທຸກຄົນເນາະ. ນີ້ການທອດກໍໃຫ້ໃຊ້ໄຟກາງເນາະທຸກຄົນເນາະ ຖ້າວ່າແຮງເກີນໄປດຽວມັນຈະ ທາງນອກຈະໄໝ້ກ່ອນ ທາງໃນມັນຈະບໍ່ສຸກເດ້ເນາະ. ນີ້ກໍຈະຄ່ອຍໆທອດ ໃຊ້ໄຟກາງທອດໄປເນາະທຸກຄົນເນາະ. ອັນນີ້ກະ ການທອດກະຢ່າລືມເນາະ ເວລາທີ່ວ່າເຮົາທອດຕ້ອງໄດ້ໝັ່ນມາເຊັກເບິ່ງ ມາຄົນ ມາປີ້ນ ມາພິກຫັ້ນແຫຼະທຸກຄົນ ເພື່ອກັບດ້ານໃຫ້ສຸກສະໝ່ຳສະເໝີເນາະ. ທີ່ຈິງຫັ້ນນ້ຳມັນນັ້ນຖ້ວມໃນໂຕຂອງປໍເປຍະແລ້ວບໍ່ ຖ້ວມແລ້ວໃດ໋ທຸກຄົນ ແຕ່ວ່າເຮົາກໍຍັງຕ້ອງໄດ້ມາພິກມາກັບດ້ານຢູ່ດີເນາະ ເພາະວ່າສ່ວນຫຼາຍທາງລຸ່ມມັນກໍຈະແຫ້ງກ່ອນທາງເທິງຫັ້ນນະທຸກຄົນ ມັນກໍຈະສຸກໄວກວ່າ ໄໝ້ໄວກວ່າຊີ້ ກໍຕ້ອງໄດ້ມາໝັ່ນມາພິກມາປີ້ນຄືກັນເນາະ. ປໍເປຍະຂອງເຮົາກໍເລີ່ມຈະເຫຼືອງແລ້ວເນາະທຸກຄົນເນາະ. ນີ້ຄ່ອຍໆທອດໄປ ໃຈເຢັນໆເນາະ ເພາະວ່າຖ້າວ່າແຮງທີດຽວດຽວໄໝ້ກ່ອນ ທາງໃນບໍ່ສຸກໃດ໋ທຸກຄົນ. ນີ້ຕ້ອງຄ່ອຍໆໄປເນາະ ເພາະວ່າທາງໃນເຮົາຈະມີທັງໝູທັງກຸ້ງ ກຸ້ງແທ້ກໍບໍ່ດົນດອກທຸກຄົນ ແຕ່ວ່າໃນສ່ວນຂອງໝູແທ້ກໍຕ້ອງໃຫ້ສຸກເນາະ. ນີ້ກໍສີເຫຼືອງປະມານນີ້ກໍຖືວ່າໃຊ້ໄດ້ເດ້ທຸກຄົນ. ອັນນີ້ກໍຄືປະມານນີ້ເນາະ ຖ້າວ່າຜູ້ໃດຢາກມັກສີເຂັ້ມກວ່ານີ້ໄດ້ບໍ່ ກໍອາດຈະເຂັ້ມລົງກວ່ານີ້ໜ້ອຍໜຶ່ງກໍໄດ້ ແຕ່ວ່າຂອງຕຸກຫັ້ນປະມານນີ້ຊິກໍຖືວ່າໃຊ້ໄດ້ແລ້ວ ຕຸກກໍຈະຕັກອອກເລີຍເນາະທຸກຄົນເນາະ. ນີ້ກໍປະມານນີ້ກໍຖືວ່າແຊບກອບລຽບຮ້ອຍແລ້ວເນາະ. ນີ້ກໍຕຸກກໍຈະຕັກອອກເລີຍ. ໃນການທອດມື້ນີ້ຫັ້ນ ຕຸກບໍ່ໄດ້ທອດຫຼາຍດອກທຸກຄົນ ກໍບໍ່ໄດ້ທອດທັງໝົດທີ່ວ່າຫໍ່ມາດອກເນາະ ເພາະວ່າກໍສອງສາມຄົນກິນປະມານນັ້ນເນາະ. ເພາະວ່າກໍຖ້າວ່າທອດໝົດມັນກໍຈະຫຼາຍເກີນໄປ ກໍປະມານ 20 ອັນ 21 ອັນບໍ ທີ່ຕຸກຫໍ່ໄດ້ມື້ນີ້ເນາະ. ນີ້ກໍຈະປະມານນີ້ເນາະ ຕັກອອກແລ້ວ ດຽວກໍຈະມາຈັດໃສ່ຈານເນາະທຸກຄົນເນາະ. ນີ້ກໍຈານກໍອາດຈະເຫັນວ່າຈານໃຫຍ່ ແຕ່ວ່າໃນສ່ວນຂອງປໍເປຍະກໍບໍ່ເຕັມ ຢ່າງທີ່ບອກໄປກໍຄືບໍ່ໄດ້ທອດທັງໝົດເນາະ ທອດເອົາແຕ່ພໍກິນສອງສາມຄົນປະມານນັ້ນເນາະ. ຄົນລະສອງສາມອັນກໍຖືວ່າອີ່ມແລ້ວເດ້ທຸກຄົນ ເພາະວ່າກໍບໍ່ແມ່ນວ່າອັນນ້ອຍໆ ກໍອັນໃຫຍ່ເຕີບເນາະ. ນີ້ຕຸກກໍຈະມາຈັດໃສ່ຈານປະມານນີ້ເນາະ ດຽວຈະເສີບຄູ່ກັບນ້ຳຈິ້ມ ແລ້ວກໍຜັກປະມານນີ້ ແຄຣອດ ແຕງກວາທີ່ວ່າເຫັນກໍຄືກິນຄູ່ກັນກໍແຊບເລີຍເນາະ. ອັນນີ້ຫຼັງຈາກຈັດຈານກໍຈະໄດ້ປະມານນີ້ເນາະທຸກຄົນເນາະ. ກະເຫັນສີເຫຼືອງໆປະມານນີ້ ທອດສີປະມານນີ້ຫັ້ນນະທຸກຄົນ ພໍດີກິນ ພໍດີແຊບ ກອບພໍດີເລີຍ. ແລ້ວອີກຢ່າງສູດນີ້ຫັ້ນນະ ແປ້ງແຜ່ນທີ່ວ່າໃຊ້ຫໍ່ໂຕນີ້ຫັ້ນນະທຸກຄົນ ເອົາໄວ້ແບບ ໂອ້ ສອງສາມມື້ ສີ່ຫ້າມື້ ແບບບາງທີເຮົາມາອຸ່ນ ເອົາມາໃສ່ ເອີ້ນວ່າໃດ ແອຟຣາຍຫຍັງກິນກໍຍັງກອບຄືເກົ່າເດ້ທຸກຄົນ. ເພາະສະນັ້ນ ອັນນີ້ກໍຄືເຫດຜົນໜຶ່ງທີ່ວ່າຕຸກມັກໃຊ້ແປ້ງໂຕນີ້ ແລ້ວກໍໃຊ້ມາຫຼາຍປີແລ້ວເນາະ. ຫຼາຍໆຄົນເຂົາເຈົ້າກໍນິຍົມໃຊ້ເດ້ທຸກຄົນ. ນີ້ກໍຈະມາກິນກັບນ້ຳຈິ້ມເນາະ ເຊິ່ງວ່ານ້ຳຈິ້ມຕຸກກໍບໍ່ໄດ້ເຮັດເອງເນາະທຸກຄົນ ກໍຈະເປັນນ້ຳຈິ້ມສຳເລັດຮູບທີ່ວ່າເຂົາເຈົ້າເຮັດຂາຍມາແລ້ວເນາະ. ນີ້ກໍມາກິນຄູ່ກັນ ແຕ່ວ່າຜູ້ໃດທີ່ວ່າມີເວລາແທ້ໆເຮັດນ້ຳຈິ້ມເອງ ໂອ້ ອັນນັ້ນກໍຍິ່ງຈະດີ ຍິ່ງຈະແຊບຫຼາຍເດ້ທຸກຄົນເນາະ. ແຕ່ວ່າອັນນີ້ກໍໃຊ້ເປັນນ້ຳຈິ້ມສຳເລັດຮູບແທນໄປກ່ອນເນາະ ເພາະວ່າດ້ວຍເວລາທີ່ຈຳກັດ ກໍບໍ່ມີເວລາທີ່ວ່າຕ້ອງມາເຮັດນ້ຳຈິ້ມເພີ່ມ ຊິກໍໃຊ້ເປັນໂຕສຳເລັດຮູບໄປເນາະ. ນີ້ນະ ແຕ່ວ່າແຊບເດ້ທຸກຄົນ ລົດຊາດກໍແຊບ ກິນຄູ່ກັບປໍເປຍະທອດແບບນີ້ນະ ເຂົ້າກັນດີໆ. ດຽວຈະມາກິນໃຫ້ເບິ່ງວ່າສຽງຈະກອບຂະໜາດໃດເນາະ. ຄວາມກອບກະຢ່າງທີ່ໄດ້ຍິນນັ້ນເລີຍທຸກຄົນ ກອບແຮງ ກອບແຊບອີ່ຫຼີເນາະ. ສຳລັບການເຮັດປໍເປຍະທອດ ປໍເປຍະກຸ້ງ ໃສ່ກຸ້ງ ໃສ່ໝູບົດ ໝູສັບແບບນີ້ກະບໍ່ໄດ້ມີຫຍັງຫຍຸ້ງຍາກເນາະທຸກຄົນ. ສຳລັບຜູ້ໃດທີ່ວ່າຢາກລອງເອົາສູດນີ້ ວິທີນີ້ໄປເຮັດກິນ ຫຼືວ່າການຫໍ່ແບບນີ້ຫັ້ນນະ ກະລອງເຂົ້າມາເບິ່ງຄລິບວິດີໂອນີ້ ຮັບຮອງວ່າເຮັດໄດ້ ເຮັດແຊບ ແລ້ວກະເຮັດເປັນແນ່ນອນເນາະທຸກຄົນ. ສຳລັບຄລິບນີ້ຫັ້ນກະຕ້ອງຂອບໃຈທຸກຄົນຫຼາຍໆເນາະ ທີ່ວ່າເຂົ້າມາຮັບຊົມຄລິບ ຊັບພອດ ເປັນກຳລັງໃຈໃຫ້ກັບຊ່ອງຕຸກກີ້ in USA ຕະຫຼອດມາເນາະ. ເຊິ່ງຜູ້ຊົມເກົ່າ ຜູ້ຊົມໃໝ່ກະເຂົ້າມາແລ້ວ ກະຢ່າລືມເນາະ ກົດໄລ ກົດຖືກໃຈ ກົດຄອມເມັນ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບເຈົ້າຂອງຊ່ອງແດ່ເນາະ ເພື່ອເຮົາຈະໄດ້ມີຜະລິດຜົນງານໃໝ່ໆອອກມາໃຫ້ໄດ້ເບິ່ງໄດ້ຊົມນຳກັນເນາະ. ສຳລັບຄລິບນີ້ຕຸກກະຕ້ອງຂອບໃຈ ແລະກະຕ້ອງຂໍໂຕລາໄປພຽງສ່ຳນີ້ເນາະທຸກຄົນເນາະ. ແລ້ວຈັ່ງໃດເຮົາມາເຈີກັນໃໝ່ໃນ EP ຕໍ່ໄປ ວ່າຈະມີຫຍັງມາຕ້ອນມາຝາກ ກະຢ່າລືມເນາະ ກົດຕິດຕາມເອົາໄວ້ເນາະທຸກຄົນເນາະ. ສຳລັບຄລິບນີ້ກະຕ້ອງຂອບໃຈທຸກການຮັບຊົມຫຼາຍໆ.